ໂອເຄ ໄດ້ຢູ່. ໂດຍ ໄດ້ຢູ່. ເຮັດໄດ້ເນາະ ເຮັດວ່າໄດ້. ນີ້ອາຊີບຂອງເຮົາຫາກິນຕະຫຼອດໄປຫັ້ນນະ. ເຮົາ ເມື່ອກີ້ນີ້ກໍຝົນຕົກ ທີມງານເຮົາກໍພັກຜ່ອນ ຝົນຕົກ ຫຼົບຝົນ. ເອົາ ກາບທັກທາຍສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ທຸກຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ອາຕູນກໍມາກັບບ່າວອານຸງ ກໍມາອັບເດດກ່ຽວກັບອັນນັ້ນນະ ຊ່າງພີ່ນ້ອງເອີຍ ຊ່າງຊິເຮັດເຮືອນນ້ອງເດີມກັບນ້ອງເດັ່ນພີ່ນ້ອງ. ກໍຊິມາອັບເດດ ຊິມາຖາມ ຊິມາເບິ່ງຫັ້ນນະ ແບບມັນຖືກເທົ່າໃດໄມ້ຫັ້ນນະ ເພາະວ່າເພິ່ນທາງຊ່າງເພິ່ນຮູ້ຫັ້ນນະ ເພິ່ນຊິມີການຈົດລາຍລະອຽດ. ເປັນຈັ່ງໃດກໍມີແຕ່ຊິໄປຖາມຊ່າງເລີຍ ຊິໄປຟັງວ່າຊ່າງເພິ່ນຊິວ່າແນວໃດແດ່ເນາະ. ໄປ ຢຸດ ໃຫ້ເພິ່ນເບິ່ງ. ໂດຍ ສະບາຍດີຫຼາຍເດີ. ສະບາຍດີອີກຄັ້ງເດີ ສະບາຍດີນ້ອງເດີມ ສະບາຍດີອ້າຍເດີ. ນີ້ກໍ ບ່າວນົງກໍເລີຍມາອີກພີ່ນ້ອງເອີຍເນາະ ຍັງບໍ່ແລ້ວ ວານນີ້ຍັງບໍ່ແລ້ວ ເລື່ອງມື້ນີ້ມາເວົ້າເລື່ອງລາຍລະອຽດນີ້ແຫຼະເນາະ ແລ້ວກະມາຖາມທາງອ້າຍເພິ່ນໃຫ້ລະອຽດ ເພາະວ່າທາງຜູ້ໃຫຍ່ເພິ່ນກະຝາກມາໃຫ້ເວົ້ານະ ໃຫ້ມັນລະອຽດ ເພິ່ນວ່າຊິວາງແຜນນັ້ນແຫຼະ ເພິ່ນກະບອກທາງຊ່າງ ທາງອ້າຍນີ້ແຫຼະວ່າ ເຮັດໄດ້ບໍ່ ເພິ່ນວ່າ ເຮືອນແບບນີ້ເນາະ. ໂອເຄ ໄດ້ຢູ່. ໄດ້ຢູ່. ເຮັດໄດ້ເນາະ ວ່າໄດ້ບໍ່ເນາະ? ໄດ້ ບໍ່ແມ່ນວ່າໄດ້ຢູ່ເດ້. ໄດ້ ໄດ້ ແບບວ່າໄດ້ເລີຍນະ ໃຫ້ຄວາມໝັ້ນໃຈເລີຍ. ເພາະວ່າເຄີຍເຮັດແລ້ວບໍ່? ແມ່ນ. ເຄີຍເຮັດຫຼາຍເຮືອນແລ້ວບໍ່? ສອງຫຼັງສາມຫຼັງນີ້ແຫຼະ. ໂອ້ ສອງສາມຫຼັງແລ້ວ ເຮັດແບບນີ້ບໍ່? ແມ່ນ. ໂອ້ ແຕ່ປະສົບການກໍມີແລ້ວເນາະ. ປະສົບການນີ້ຫຼາຍປີແລ້ວບໍ່? ມີອັນນ່າ 4 ປີ 5 ປີນີ້ແຫຼະ. ໂອ້ 4 ປີ 5 ປີ ພີ່ນ້ອງເອີຍເນາະ ກໍຖືວ່າດົນເຕີບແລ້ວເພິ່ນວ່າ. ແມ່ນ. 4 ປີ 5 ປີນີ້. ມື້ນີ້ນ້ອງກະມາເວົ້ານີ້ແຫຼະ ເລື່ອງຄວາມລາຄານຳແດ່ ແລ້ວກະເລື່ອງໃນການຊິເຮັດເຮືອນນັ້ນແຫຼະ. ທາງຜູ້ໃຫຍ່ເພິ່ນກໍວ່າ ກະໃຫ້ບ່າວນົງນີ້ແຫຼະເປັນສະພານແຫຼະ ເພິ່ນວ່າ ຄັນວ່າເຮັດ ໄດ້ລົງມືເຮັດເນາະ ຖ້າວ່າລົງມືເຮັດແລ້ວ ເລື່ອງຈ້າງຊ່າງນີ້ກະ ມື້ແລກນີ້ເຮົາກະໃຫ້ທາງອ້າຍນີ້ເຮັດຈົນຍໍແລ້ວ ແລ້ວຈຶ່ງໄດ້ເປັນສະເຕັບ ສະເຕັບຫັ້ນເດ້. ໂອເຄ ອ້າຍຊິເຂົ້າໃຈຕິເນາະ? ເຂົ້າໃຈ ເຂົ້າໃຈ. ໂດຍ ໂດຍ ຖ້າວ່າຍໍແລ້ວກໍເພິ່ນຊິໃຫ້ງວດທຳອິດ ເພິ່ນວ່າ ຍໍຂຶ້ນປຸບ ເພິ່ນກໍໃຫ້ ເພາະວ່າບໍ່ໃຫ້ຂໍນະ ເພິ່ນວ່າ ຈັ່ງໃດເພິ່ນເບິ່ງເອງ ເພິ່ນຮູ້ເອງນະ. ແມ່ນ. ຖ້າວ່າຊ່າງດີ ເພິ່ນກໍຊິໃຫ້ໂບນັດ. ຂອບໃຈ ຂອບໃຈ ບໍ່ວ່າກັນ. ຖ້າວ່າງາມ ເພິ່ນວ່າ ແຕ່ວ່າເພິ່ນກໍຊິຕິໄດ້ ບໍ່ໄດ້ ບໍ່ເຮັດບໍ່ຄັກບໍ່ແນ່ນະ ເພິ່ນກໍຊິຕິ ຊິເຕືອນຫັ້ນ ກໍບໍ່ເປັນຫຍັງຕິ? ບໍ່ເປັນຫຍັງ. ວ່າ ຂອງທຳມະດາ. ຄັນວ່າຕິແລ້ວກໍໃຫ້ຕໍ່ບັດນີ້ວ່າ ກໍຕ້ອງເອົາລາຄາໃໝ່ເດ້ວ່າ ບໍ່ວ່າຕິວ່າ? ກໍເບິ່ງກັນຢູ່ຫັ້ນແຫຼະ ຄັນວ່າມັນ ໂດຍ ສ່ຳຢູ່ໃນຄລິບ ເຮົາກໍບໍ່ໄດ້ຕໍ່ລາຄາກັນດອກ. ມີແຕ່ວ່າມັນເຫັນມັນໃນຄລິບໃນແບບຫັ້ນແຫຼະ ແຕ່ວ່າເພິ່ນຢາກໄດ້ຕາມນັ້ນຫັ້ນນະ. ວ່າເຮົາເຮັດບໍ່ຖືກ ເພິ່ນມ້າງອອກ ເພິ່ນວ່າໃຫ້ຕໍ່ເຕີມ ຖ້າວ່າໄລ່ລາຄາແຮງງານໃໝ່ອີກ ເຮົາກະບໍ່ຈັກຊິວ່າແຫຼະ ເພາະວ່າເພິ່ນກໍບອກຕາມນັ້ນຫັ້ນນະ. ບໍ່ ເຮົາກໍຊິເຮັດຕາມຢູ່ຄລິບຫັ້ນແຫຼະເນາະ. ຄັນວ່າມັນບໍ່ຖືກຕາມຢູ່ຄລິບ ເຮົາກໍສາມາດມ້າງອອກໃໝ່ໄດ້. ໂດຍ. ຫຼືວ່າເຮົາສາມາດເຮັດ ກໍສາມາດແກ້ໄຂໄດ້ນະ. ໂດຍ. ວ່າຈັ່ງຊັ້ນຊະ. ແບບບໍ່ໄດ້ວ່າຂໍຂຶ້ນເນາະ. ແມ່ນ. ມີແຕ່ວ່າສ່ຳ 12 ລ້ານ. ເຈົ້າ. ເນາະ. ແມ່ນ. ມີແຕ່ວ່າທາງນ້ອງນີ້ກໍຊິແຈ້ງໃຫ້ທາງອ້າຍນີ້ວ່າ 12 ລ້ານນີ້ເນາະ ກະໄລຍະໃນການຈ່າຍເງິນຫັ້ນແຫຼະ ເຮັດເຮືອນ ນ້ອງກໍເລີຍຊິບອກວ່າ ສາມໄລຍະເນາະ. ໄລຍະໜຶ່ງຄືຍໍແລ້ວນີ້ ຍໍຂຶ້ນຕັ້ງເທີນໆເນາະ ຕັ້ງຮຽບຮ້ອຍແລ້ວກະ ບັດໄລຍະທີສອງນີ້ກະແອ້ມອີ່ຫຍັງຫັ້ນແຫຼະ ແອ້ມແລ້ວກໍເບິ່ງໆນີ້ດອກ ຖ້າຮຽບຮ້ອຍບັດນີ້ ເສັດງານ ໄລຍະທີສາມເພິ່ນກໍໃຫ້ໝົດເລີຍ. ແຕ່ໄລຍະຕົວເງິນ 12 ລ້ານນີ້ແຫຼະ ຖ້າວ່າອຸປະກອນເພຫຍັງ ເພິ່ນກໍເບິ່ງຕາມນັ້ນຫັ້ນແຫຼະເພິ່ນວ່າ. ແຕ່ວ່າເຄື່ອງມືນີ້ຄົບບໍ່? ເຄື່ອງມືຄົບ. ບໍ່ໄດ້ຍາກຫຍັງເນາະ. ມີແຕ່ຄົບ ບໍ່ມີຍາກ ຄົບ. ເພາະວ່າທາງແມ່ເພິ່ນກໍຖາມມາພີ່ນ້ອງເອີຍເນາະ ເພິ່ນວ່າເຄື່ອງມືຊ່າງນີ້ຄົບບໍ່ ຫຼືວ່າຊິໃຫ້ທາງທີມງານເຮົານີ້ຊື້ໃຫ້ນີ້ ມັນກະ 12 ລ້ານນີ້ເຮົາກະບໍ່ໄດ້ເພິ່ນວ່ານະ ເພິ່ນກະວ່າເຄື່ອງມືເພິ່ນຄົບ ກໍຖືວ່າເພິ່ນເປັນຊ່າງແລ້ວເພິ່ນວ່າ. ໂອເຄ. ໂດຍ ຖືວ່າຊ່າງ ບໍ່ເຊາະທາງທີມງານໂລດນະ. ໂດຍ. ແຕ່ວ່າເຮົາເຮັດໃຫ້ມັນລະອຽດ ອັນນ່າ ມີຕົວໃດຕົວໃດມັນອັນນັ້ນກະສຸດເຮົາ ຂຶ້ນນຳເຮົາເອງ. ໂດຍ ເນາະ ເຄື່ອງໄມ້ເຄື່ອງມືເຮົາມີຄົບ ມີຄົບແລ້ວ. ໂດຍ ແຕ່ຊ່າງເຮັດນີ້ຈັກຄົນ? ເປັນແມ່ນສາມຄົນນີ້ແຫຼະ. ສາມຄົນບໍ່? ໂອ້ ໄລຍະນີ້ກໍຄັນວ່າເຮັດຄູ່ມື້ນີ້ກໍບໍ່ເຖິງເດືອນຕິເນາະ? ບໍ່ເຖິງເດືອນດອກ ເພາະວ່າໄມ້ເຂົ້າຂອງນາພີ່ນ້ອງເອີຍເນາະ. ທາງບ່າວນົງກໍຊິ ນີ້ແຫຼະ ຕາມລາຍລະອຽດຂອງອ້າຍເພິ່ນຈົດໄວ້ ເພາະວ່າເວົ້າກັນວັນນີ້ແລ້ວເນາະ ວ່າກໍຊິໃຫ້ເພິ່ນຈົດລາຍລະອຽດລຽບຮ້ອຍພີ່ນ້ອງເອີຍ. ແລ້ວບ່າວນົງກໍຊິມາອີກຄັ້ງນັ້ນແຫຼະ ກໍເລີຍວ່າມີຂ່າວດີເນາະ ທາງຄ່າຊ່າງພີ່ນ້ອງເອີຍເນາະ ມາແຈ້ງ FC ເລີຍ ແລ້ວແຈ້ງນ້ອງເດີມແຫຼະ ມີຂ່າວດີ ເພິ່ນມີແມ່ກະຢູ່ຕ່າງປະເທດແຫຼະ ເພິ່ນຢາກ ເພິ່ນວ່າຊ່ອຍເຫຼືອແຫຼະ ຄ່າຊ່າງເພິ່ນ ແຕ່ວ່າເງິນນີ້ຍັງຢູ່ນຳເພິ່ນ ເພິ່ນເບິ່ງກ່ອນເພິ່ນວ່າ ແຕ່ວ່າຕາມແຕ່ລະສະເຕັບນັ້ນແຫຼະເພິ່ນວ່າ ຖ້າເພິ່ນຊ່າງເພິ່ນເຮັດດີກໍມີໂບນັດດອກເພິ່ນວ່າ ແຕ່ວ່າເຮົາກະຊິໃຫ້ ຖ້າວ່າຊ່າງເພິ່ນວ່າ ເອີ ເຮັດໄດ້ ເຮົາກະຊິໃຫ້ທາງອ້າຍ ຖ້າວ່າທັນຫຍັງກໍມື້ອື່ນມື້ຮືກໍລົງເຮັດເລີຍ ກົບເລີຍນະ. ເອີ ໄດ້ ໄດ້ ເປັນໄປໄດ້ກໍແຕ່ມື້ອື່ນເລີຍ. ເອີ ແຕ່ວ່າມື້ອື່ນ ເລີ່ມກົບເລີຍ. ນັ້ນແຫຼະ ແຕ່ຕົວໃດມັນບໍ່ພໍ ທາງນ້ອງກໍຊິສັ່ງມາມື້ອື່ນເລີຍ. ສັ່ງມາໄວ້ ເພາະວ່າໃຫ້ມັນແລ້ວໄວພີ່ນ້ອງເອີຍເນາະ ເພາະວ່າໃຫ້ມັນໄດ້ຍໍນີ້ແຫຼະ ເພາະວ່າຢ້ານຝົນນີ້ນະ. ບໍ່ພໍ ແມ່ນ ສັ່ງຫຼາຍຫັ້ນ ຄັນສັ່ງຫຼາຍຫັ້ນມັນຊິມ້ຽນຍາກ. ກໍແມ່ນເນາະ. ເອີ ເອົາ ມີແຕ່ວ່າ ເອົາໝໍນີ້ເຮັດແລ້ວ ເຮົາປັກແລ້ວປະກອບຫຍັງລຽບຮ້ອຍແລ້ວ ຈັ່ງເອົາສັ່ງມາເລື້ອຍໆ ສ່ຳເຮົາອັນນັ້ນນະ ຕົວໃດມັນ ສ່ຳວ່າເຮັດໄດ້ອັນນັ້ນ. ແມ່ນ. ໂດຍ ແນວນັ້ນ ເອີ ແນວນັ້ນແຫຼະ FC ເພິ່ນກໍວ່າຢູ່. ມັນງ່າຍກວ່າ ກັບເຮົາຊິເອົາມາ ເອົາມາມັນຫຼາຍແລ້ວ ຈົນວ່າມັນເຫຼືອ ແລ້ວກໍເສຍດາຍອີກ. ໂດຍ ໄປເຮັດ ແມ່ນ ມີແຕ່ວ່າສ່ຳນີ້ພໍເນາະ. ແມ່ນ. ມີແຕ່ຊື້ນັ້ນບໍ່ ຊື້ໂຕຫຍັງແດ່ຫຍັງນີ້ ໂຕທີ່ຊິໄດ້ເອົາຍໍຂຶ້ນນີ້ແຫຼະ. ຍໍຂຶ້ນບໍ່ ກໍອຸປະກອນກໍເຫຼັກຕະປູຫຍັງນີ້ແຫຼະ. ອຸປະກອນນີ້ເນາະ. ໂດຍ ມີແຕ່ຫຍັງ ແຕ່ອຸປະກອນພີ່ນ້ອງເອີຍເນາະ ມີແຕ່ທາງໃຫ້ອ້າຍເພິ່ນນີ້ ເພິ່ນວ່າເຮັດເນາະ. ໂອເຄ ຄັນວ່າ ບໍ່ປີນຄຳເຮັດ ມື້ອື່ນກໍຊິເຮັດເລີຍແລ້ວແຫຼະ ບໍ່ປີນຄຳແນ່ນອນ. ແຕ່ວ່າ ນີ້ເນາະ ມີບໍ່ບົດບັນທຶກສັນຍາຂຶ້ນກະ ກະບໍ່ໄດ້ເຮັດເນາະ. ເພາະວ່າກໍເຊື່ອອ້າຍເພິ່ນ ເຮັດບໍ່ ຫຼືວ່າ ບໍ່ເຮັດກໍໄດ້ ເຮັດກໍໄດ້ ຫຼືວ່າເຮັດ ເອົາແຕ່ໃຈ ເອົາສຸດແຕ່ໃຈໂລດນະ. ຄັນວ່າຢ້ານທາງ FC ເພິ່ນບໍ່ ມີໃນຄລິບແລ້ວ ໄວ້ໃຈເນາະ ເອີ ບໍ່ໄວ້ໃຈ ຊິເຮັດບົດບັນທຶກກໍໄດ້ ເພາະວ່າເຮົາກໍ ເອີ ຢ້ານຊ່າງເພິ່ນເຮັດພໍກະເທີນ ແລ້ວເພິ່ນກໍໄດ້ແລ້ວ ແລ້ວກໍໄປ ແລ້ວໄປນະ FC ເພິ່ນກໍຢ້ານ. ແຕ່ວ່າຜ່ານມາບໍ່ເຄີຍໂຕນງານດອກ ບໍ່ ເຮັດມັນສຳເລັດ. ໂດຍ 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 ໂດຍ. ຢ້ານ ໂຕນງານເຮົາກໍບໍ່ໄດ້ເນາະ ເພາະວ່າໂຕນີ້ອາຊີບຂອງເຮົາຫາກິນຕະຫຼອດໄປຫັ້ນນະ. ເອີ ເຮົາກໍບໍ່ເຮັດໃຫ້ມັນລະອຽດຫັ້ນແຫຼະ ຄືເວົ້າກັນຜ່ານມາ ພວກນ້ອງນີ້ເຂົາກໍເຫັນຢູ່ດອກ ເຮົາເຮັດນະ. ເອີ ເຄີຍເຮັດຢູ່ດອກ. ບໍ່ເຄີຍໂຕນເນາະ. ບໍ່ ແນ່ນອນ ໝັ້ນໃຈໂລດ. ໂດຍ ຖ້າບໍ່ໝັ້ນໃຈກໍຢ້ານມັນມີບັນຫາພາຍຫຼັງຫັ້ນແຫຼະ ມັນກໍຄືນ້ອງນີ້ເນາະ ເອີ້ນວ່າເປັນມືໃໝ່ ສ່ຳມືໃໝ່ແຫຼະ ກຳລັງເຮັດເຮືອນ ເຮືອນແລກ ເອີ້ນວ່າຂອງນ້ອງເດີມແຫຼະ ເປັນຜູ້ທີ່ເອີ້ນວ່າຜູ້ໃຫຍ່ເພິ່ນມອບໝາຍໃຫ້ຫັ້ນແຫຼະນະ ກໍເລີຍບໍ່ຢາກໃຫ້ທາງຜູ້ໃຫຍ່ເພິ່ນຜິດຫວັງ ແລະ FC ຜິດຫວັງ. ເພາະວ່ານ້ອງກໍຢາກໃຫ້ມັນຄືວ່າຖ້າອ້າຍເຮັດໄດ້ ເຮັດງາມ ເຮັດດີ ຕໍ່ໜ້າໄປກໍໜ້າຈະເປັນອ້າຍແຫຼະ ເຮົາກໍບໍ່ຮູ້ອະນາຄົດເນາະ ມີແຕ່ເຮັດຫັ້ນແຫຼະ ເພາະວ່າມັນແລ້ວ. ອີຫຍັງກໍຕິດຕາມກັນໄປ. ໂດຍ. ເອີ ຊິບໍ່ອັນນັ້ນດອກ. ໂດຍ ເພາະວ່າຢ້ານມັນເກີດບັນຫາມາແລ້ວ ຖ້າເຮົາບໍ່ເຮັດບົດບັນທຶກອັນນີ້ເນາະ ວ່າເປັນອ້າຍໂຕນໄປປຶບ ເຮືອນບໍ່ແລ້ວອັນນີ້ເນາະ ແຕ່ວ່າເງິນນີ້ເຮົາກໍເຮັດຕາມສະເຕັບພີ່ນ້ອງເອີຍເນາະ. ເອີ. ເພາະວ່າໃຫ້ເພິ່ນ ເວລາຕອນຍໍແລ້ວໃຫ້ເທື່ອໜຶ່ງພີ່ນ້ອງເອີຍເນາະ ບັດແອ້ມຮຽບຮ້ອຍໃຫ້ອີກເທື່ອໜຶ່ງນັ້ນນະ ແບບເສັດໂດຍເກັບງານຮຽບຮ້ອຍກໍໃຫ້ອີກເທື່ອທີສອງພີ່ນ້ອງເອີຍເນາະ ເທື່ອທີສາມກໍຈົບ. ມີແຕ່ໃຫ້ອ້າຍກະກຽມເລີຍເນາະ. ແມ່ນ. ກົດແດ່ ເອົາ ພີ່ນ້ອງເອີຍເນາະ ກໍສຽງລົດ ເມື່ອກີ້ນີ້ລົດຜ່ານ ໄມ້ນະ ມັນເປັນເລື່ອງຍາກເນາະ ກຳລັງສັ່ງໄມ້ຢູ່ຕອນນີ້. ໂດຍ ມີແຕ່ແນວນັ້ນເນາະອ້າຍເນາະ. ເຈົ້າ. ມີແຕ່ວ່າມື້ອື່ນລົງມືເລີຍເນາະ. ລົງມື. ຝົນກໍມາອີກແລ້ວພີ່ນ້ອງເອີຍ. ຝົນຕົກອີກແລ້ວ. ໂອ້ ອຸດົມສົມບູນແຫຼະ ລາວໃຕ້ນີ້. ຝົນຕະຫຼອດພີ່ນ້ອງເອີຍ. ມີແຕ່ວ່າມື້ອື່ນອ້າຍລົງມືເນາະ ແມ່ນ້ອງຊິມາແຫຼະ ມີແຕ່ໄມ້ສ່ຳນີ້ກ່ອນເນາະ. ຖ້າຕົວໃດບໍ່ພໍແລ້ວກໍຈັ່ງເອີ້ນວ່າໃຫ້ອ້າຍບອກວ່າເອົາຕົວນີ້ຕົວນີ້ເນາະ. ແຕ່ວ່າຢູ່ໃນນີ້ມີແລ້ວເນາະ. ມີແລ້ວ. ກໍໃຫ້ ຊື້ຕາມນີ້ກໍໄດ້. ອ່ານເລີຍບໍ່? ອ່ານເລີຍເນາະ ຕົວນີ້. ໄປ. ບໍ່ ລາຍການ ອ່ານກໍໄດ້ ເພາະວ່າມັນ ອ່ານກໍອ່ານ ແຕ່ວ່າເຮົາກໍບໍ່ອ່ານກໍໄດ້ ເພາະວ່າຕາມອ້າຍເພິ່ນເວົ້າກໍຄື ພີ່ນ້ອງເອີຍເນາະ ເຮົາຕ້ອງເຮັດກ່ອນເພິ່ນວ່າ ເພາະວ່າໄມ້ບ່າວນົງຊື້ມານີ້ກໍຫຼາຍແລ້ວເພິ່ນວ່າ ເຮັດກ່ອນປະກອບຮຽບຮ້ອຍ ເພິ່ນວ່າກົບບໍ່ມີບ່ອນໄວ້ນີ້ ໄມ້ຝົນຕົກມັນກະຊິໂດກຊິຫຍັງຫັ້ນແຫຼະ ເຮົາກະກົບມັນແລ້ວຕົວນີ້ຮຽບຮ້ອຍ ເພິ່ນວ່າຕົວໃດບໍ່ພໍແລ້ວໄປເອົາ ກໍບໍ່ຍາກພີ່ນ້ອງເອີຍເນາະ ກໍບໍ່ໄກດອກ ບ່ອນໃໝ່ ຄາວດຽວ ເພິ່ນວ່າໄປເອົາ ເຂົາກໍມາສົ່ງຄາວດຽວພີ່ນ້ອງເອີຍເນາະ ມີແຕ່ຢາກໃຫ້ອ້າຍນັ້ນວາງເບິ່ງບ່ອນໃດບ່ອນໃດຫັ້ນແຫຼະ ຊິເຮັດຫັ້ນນະ ປິ່ນໜ້າປິ່ນຫຍັງມັນຊິເຮັດໄດ້ຢູ່ບໍ່ ແມັດກະມີຢູ່ບໍ່ ນ້ອງບໍ່ໄດ້ຖືມາ ແມັດກໍບໍ່ໄດ້ຖືມາ ມີຢູ່ເຮືອນ ບໍ່ມີແລ້ວ ຢູ່ບ້ານພຸ້ນແຫຼະ ຢູ່ກຳກອກພຸ້ນແຫຼະ ໂອ້ ມີຢູ່ບໍ່ນຳອ້າຍນ້ອຍ ນ້ອຍ ແມັດ ຫາແມັດເບິ່ງຫຼານ ມີແມັດຢູ່ບໍ່? ຢາກໃຫ້ອ້າຍແທກນະ ມັນຈະສ່ຳໃດດິນເນາະ ທາງກວ້າງ ມັນກໍຢູ່ບ່ອນເກົ່ານີ້ເລີຍເນາະ ຕອນຊິເຮັດເຮືອນຫັ້ນເນາະ ແຕ່ຕ້ອງໄດ້ຕັດໄດ໋ນີ້ເນາະ ກົກມ່ວງເພິ່ນນີ້ບໍ່? ເພິ່ນຊິໃຫ້ຕັດບໍ່? ບັນຫາ ຈະປິ່ນໜ້ານີ້ກໍບໍ່ໄດ້ ປິ່ນໜ້າມານີ້ເນາະ ໄດ້ຢູ່ບໍ່? ມັນກໍຊິບໍ່ງາມອີກໄປທາງພຸ້ນ ກໍຕ້ອງມາທາງນີ້ ເຮືອນເກົ່າເພິ່ນນີ້ກໍຍາວນີ້ກໍ 5 ແມັດແລ້ວເນາະ ໂດຍ ຍາວ ກໍຊິເກີນໄປປານນັ້ນ ມັນກໍບໍ່ອັນນັ້ນ ບໍ່ຄັບປານໃດດອກ ມັນກໍພໍ ທາງພໍໄດ້ໄປຢູ່ດອກທາງນັ້ນ ໂດຍ ມັນກໍຄ່ອຍໄປຄືບາງຢ່າງນີ້ແຫຼະ ໂດຍ ເພາະວ່າສະຖານທີ່ມັນຄັບແຄບ ຖ້າວ່າທາງປ້າເພິ່ນອະນຸຍາດ ອັນນັ້ນຈັກໜ້ອຍຫັ້ນ ເພິ່ນຫຍັບໜ້ອຍໜຶ່ງ ກໍທາງມັນກໍຊິກວ້າງນະ ຊິຫຍັບອັນນັ້ນ ເພິ່ນກໍຊິຫຍັບບໍ່? ຊິຫຍັບໃຫ້ບໍ່? ເພິ່ນກໍຊິຫຍັບໃຫ້ແລ້ວວ່າ ໂອ້ຍ ຝົນມາແລ້ວພີ່ນ້ອງເອີຍເນາະ ເອົາ ຢຸດກ່ອນ ຫາບ່ອນໃໝ່ກ່ອນ ພີ່ນ້ອງເອີຍ ເມື່ອກີ້ນີ້ກໍຝົນຕົກ ທີມງານເຮົາກໍພັກຜ່ອນ ຝົນຕົກ ຫຼົບຝົນ ນີ້ກໍກຳລັງແທກຢູ່ພີ່ນ້ອງ ກໍວ່າມັນຖືກເທົ່າໃດ ໄປບ່ອນໃໝ່ ແລ້ວກໍເພິ່ນຊິເຮັດເຮືອນຄົວໝ່ອງນີ້ ທາງຂ້າງເອົາ ສຸດໃຈເພິ່ນແຫຼະ ບ່ອນໃດເພິ່ນຢາກໄດ້ ອັນນີ້ກໍຄືຊິມ້າງອອກບໍ່ນີ້? ແມ່ນ ເຮືອນຄົວກໍໄດ້ເກາະລົງມາພີ້ແຫຼະ ມັນກໍດີແລ້ວເດ້ ມັນມີໝ່ອງພື້ນທີ່ ແມ່ນໆໆໆ ຕອນນີ້ຕ້ອງຍ້າຍໝ່ອງໃໝ່ເລີຍຕອນນີ້ ແຕ່ວ່າທາງຫຼັງນີ້ບໍ່ໄດ້ແລ້ວເນາະ ບໍ່ໄດ້ແລ້ວ ທາງຫຼັງ ທາງຫຼັງ ຄັນວ່າລົງໄປມັນກໍຄຸ້ມ ທາງຫຼັງນີ້ຄຸ້ມແລ້ວເນາະ ຄຸ້ມເນາະ ທາງເຮົາ ແມ່ນ ໄດ້ສ່ຳນີ້ ເອົາສ່ຳນີ້ ໄປມານີ້ແຫຼະ ໄປ ກວ່າຕรงທາງຄ້າງບັດນີ້ ປິ່ນໜ້າທາງພຸ້ນບໍ່ໄດ້ ລຳ ປິ່ນໜ້າໄປພຸ້ນບໍ່? ຂໍອະນຸຍາດແປັບໜຶ່ງ ອີງຕາມ FC ມັກເນາະ ມັກແບບໃດເຮົາກໍຊິເຮັດແບບນັ້ນ ໂຕນີ້ກໍມັກປິ່ນຂ້າງໄປທາງນັ້ນກໍຊິປິ່ນໄປທາງນັ້ນ ເພາະວ່າຢາກເຮັດເຮືອນຄົວ ມາຢູ່ທາງນີ້ເລີຍ ແຄ່ນັ້ນນະ ຈັ່ງຊັ້ນມື້ນີ້ຊິຖືກຢູ່ ມັນຊິຖືກເຮືອນຄົວຢູ່ທາງຫຼັງໃດ ໂດຍ ກໍແນວນັ້ນແຫຼະເພິ່ນວ່າ ສະແດງວ່າທາງໜ້າໄປທາງພຸ້ນ ຕາມແບບ ຫຼືວ່າໜ້າ ປິ່ນໜ້າໄປພຸ້ນ ກໍເບິ່ງກ່ອນ ລອງຖາມທີມງານເຮົາອີກເທື່ອໜຶ່ງເນາະ ວ່າຊິເອົາທາງໃດຫັ້ນນະ ແຕ່ວ່າທາງອ້າຍກໍມີແຕ່ຊິກະກຽມມື້ອື່ນ ໂອເຄ ຄົບເລີຍເນາະ ທາງອ້າຍເພິ່ນຊິຄົບມື້ອື່ນພີ່ນ້ອງເອີຍເນາະ ລົງມືເລີຍເພິ່ນວ່າ ແມ່ນ ລົງມືເລີຍມື້ອື່ນ ເລີ່ມເລີຍມື້ອື່ນ ບ່າວນົງກໍໄດ້ເວົ້າແລ້ວເນາະ ວ່າຄ່າສ້າງກະຕົກລົງກັນຮຽບຮ້ອຍພີ່ນ້ອງເອີຍເນາະ ແລ້ວກະກ່ອນເຮັດຫຍັງກະເພິ່ນກະເວົ້າຮຽບຮ້ອຍເພິ່ນວ່າເຊື່ອໝັ້ນເນາະ ເພາະວ່າຄົນຢູ່ບ້ານດຽວ ແລ້ວກະບ່າວນົງກໍຮູ້ຈັກພີ່ນ້ອງເອີຍເນາະ ຮູ້ຈັກອ້າຍເພິ່ນນັ້ນແຫຼະ ເລີຍວ່າເຊື່ອໝັ້ນເພິ່ນ ຖ້າຜິດເພິ່ນວ່າແນວໃດກະຖືວ່າບ່າວນົງກະໄປຕາມ ແລ້ວກະສ່ອງມາກະ ສ່ອງມາເພິ່ນ ຕົວໃດມັນບໍ່ຖືກກໍຕຳໜິຕິຊົມກັນໄດ້ ຊິປ່ຽນແປງ ປ່ຽນ ຊິແກ້ໄຂ ບໍ່ຖືກ FC ຕິຊົມໄດ້ ຍອມຮັບສະເໝີ ໂດຍ ໂດຍ ເພິ່ນກະ ເພິ່ນວ່ານິໄສດີພີ່ນ້ອງເອີຍເນາະ ມີແຕ່ລະມື້ອື່ນເນາະ ເລີ່ມຕົ້ນເລີຍແມ່ນບໍ່? ໂອເຄ ໃຫ້ເຮັດມື້ອື່ນກໍຊິເລີ່ມຕົ້ນເລີຍມື້ອື່ນ ໂດຍ ມີແຕ່ນັ້ນແຫຼະ ເພາະວ່ານີ້ກໍຊ່ວງມັນຝົນນີ້ເດ້ ເພາະລະດູຝົນມັນກໍຊິຍາກເນາະ ແມ່ນ ຢາກໃຫ້ທາງອ້າຍເຮັດເລີຍ ໄມ້ກໍຄືວ່ານີ້ແຫຼະ ເກັບມານີ້ຝົນຕົກພີ່ນ້ອງເອີຍເນາະ ກໍຢ້ານມັນເນົ່າ ໄມ້ກໍໂກບໄດ້ບັດນີ້ ແມ່ນ ບໍ່ຈັກແດດບໍ່ຈັກຝົນເນາະ ຖືກແດດຖືກຝົນກໍໂກບ ມັນໂກບໄປນຳ ອັນນີ້ກໍມີໂຕມັນໂກບໄປຫຍັງມີລະ ມີເບິດ ເກັບມາໂຕໃບເນົ່າກໍມີ ປັບຢູ່ບໍ່ດິນ ດິນນີ້ບໍ່? ຄັນວ່າອັນກໍຊິບໍ່ໄດ້ປັບດອກ ມີແຕ່ມັນສູງທາງນັ້ນ ເຮົາກໍໄດ້ ຂຸດລົງ ຂຸດລົງ ຄັນວ່າຢາກໄດ້ມັນສະເໝີກະ ຄັນວ່າບໍ່ຢາກຂຸດລົງກໍມີແຕ່ເອົາທາງນີ້ຂຶ້ນ ຫຼືວ່າ ຂຶ້ນ ໃສ່ຕີນເສົາບໍ່? ຄືຕີນເສົາເບິ່ງນີ້ ຕີນເສົາ 70 ຕົວນັ້ນ 50 50 ທາງນີ້ 70 ເອົາຈັ່ງຊັ້ນກໍໄດ້ຄືກັນ ມັນຈັ່ງບໍ່ໄດ້ຂຸດ ຂຸດຫຍັງຫຼາຍ ປັບໜ້ອຍໜຶ່ງ ປັບໜ້ອຍໜຶ່ງ ທາງໜ້າມັນສູງແລ້ວເດ້ ແຕ່ກໍຄືວ່າແຫຼະ ເຮົາຈະໃຫ້ມັນພຽງເລີຍນະ ຄັນພຽງແລ້ວ ບັດແລ້ວຈັ່ງຫາຂີ້ດິນມາໃສ່ ໂດຍ ແຕ່ເຮົາໃສ່ໃຫ້ມັນຕີນເສົາ ມັນບໍ່ຕ້ອງຂຸດເນາະ ໃຫ້ມັນແໜ້ນ ແມ່ນ ມັນຊິ 70 ເລີຍ ແມ່ນ ຕອນແລກກໍໃສ່ຕີນເສົາກ່ອນ ຕາມທາງຕີນເສົາກ່ອນ ພີ່ນ້ອງເອີຍເນາະ ກໍມີຂ່າວດີແຫຼະ ທາງຕີນເສົາກໍ ເບົາດີເພິ່ນວ່າມີຜູ້ໃຫຍ່ໃຈດີ ເພິ່ນວ່າຊິຊ່ອຍເຫຼືອທາງຕີນເສົາ ທາງເບົາດີ ພີ່ນ້ອງເອີຍເນາະ ເພິ່ນກໍແຈ້ງທາງເບົານົງຮຽບຮ້ອຍ ພີ່ນ້ອງ ເລີຍວ່າຊິໄປສັ່ງໃຫ້ເພິ່ນກ່ອນ ໄປຖາມຕອນແລກ ໄປຖາມຕີນເສົາ ເພາະວ່າຍັງອີກບໍ່ດົນ ເບົາດີກໍໄດ້ເດີນທາງມາ ພີ່ນ້ອງເອີຍເນາະ ຍັງອີກສອງສາມມື້ຕອນນີ້ແຫຼະ ທາງອ້າຍເພິ່ນກໍຊິເລີ່ມງານມື້ອື່ນເລີຍ ພີ່ນ້ອງເອີຍເນາະ ແຕ່ວ່າໄຟນີ້ແຫຼະ ທາງເອື້ອຍເພິ່ນບໍ່ວ່າງມື້ນີ້ ໄປນາບໍ່? ເພາະວ່າບໍ່ມີເງິນຊິໂທ ບໍ່ມີເງິນ ເອົາ ແຕ່ເອົາໂທລະສັບອ້າຍໂທກໍໄດ້ ແຕ່ກົບເສົານີ້ກ່ອນ ອື່ນກໍໄດ້ ເຮັດແລ້ວມັນໄດ້ ມັນແລ້ວໄວນະ ແມ່ນ ເຄື່ອງມືຄົບຢູ່ເນາະ ຄົບ ຄົບ ມື້ອື່ນກໍມີແຕ່ເສົານັ້ນແຫຼະ ມື້ອື່ນນີ້ ເພາະວ່າເຮົາກໍຊິໄດ້ຍໍເຮືອນນີ້ແຫຼະ ຍໍໄປປະເບື້ອງໃດເບື້ອງໜຶ່ງກ່ອນເຮືອນ ເພາະວ່າຖ້າມ້າງນີ້ເພິ່ນກໍຊິບໍ່ໄດ້ຢູ່ເດ້ ຊິນອນໃສອີກບາດ ບໍ່ພ້າວ ກົບໄມ້ເສັ້ນໄມ້ຫຍັງຮຽບຮ້ອຍ ແລ້ວເຮົາຈັ່ງຍໍ ຍໍ ເຮົາປະກອບໄວ້ ແລ້ວເຮົາຈັ່ງຍໍອອກຕົວນີ້ ຍໍອອກ ຍໍອອກແລ້ວເຮົາກໍມາຕີແບບມັນ ໂດຍ ຕົວນີ້ນີ້ຍໍອອກນະ ບໍ່ໄດ້ມ້າງເນາະ ບໍ່ ບໍ່ ມ້າງບໍ່ມີ ຄັນມ້າງແລ້ວ ແລ້ວກໍບໍ່ມີບ່ອນນອນອີກ ຍໍໄປໃສ ຍໍໄປນີ້ເນາະ ມັນມີເດີ່ນແດ່ ຍໍຫັ້ນກໍໄດ້ ຍໍທາງນັ້ນກໍໄດ້ ທາງເບື້ອງນັ້ນກໍໄດ້ເນາະ ຄືຊິໄດ້ຢູ່ດອກ ແຕ່ວ່າຊິຖາມ FC ກ່ອນ ພີ່ນ້ອງເອີຍເນາະ ຢາກປິ່ນເບື້ອງໃດເບື້ອງ ເພາະດິນມັນສວຍນີ້ນະ ມັນກະເອົາໜ້າເບື້ອງນີ້ກະງາມຢູ່ ແຕ່ວ່າເຮົາຢາກເອົາໜ້າໄປທາງນີ້ເນາະ ແມ່ນ ແຕ່ທາງນີ້ ຫ້ອງນ້ຳ ເຮືອນຄົວຕ້ອງທາງຂ້າງ ຖ້າເຮັດຕີນຄັນໄດ ຄືວ່າເອົາທາງໜ້າເບື້ອງນີ້ນີ້ ແລ້ວມັນ ຄັນວ່າເຮັດຄືໝວດເກົ່ານີ້ ເຮືອນຄົວໄປທາງນັ້ນກໍງາມຄືກັນເດ້ ງາມ ງາມເດ້ ເອົາໄວ້ທາງພຸ້ນເນາະ ເອົາເຮືອນຄົວລົງໄປຫັ້ນເດ້ ຄັນໄດມັນກໍຂຶ້ນໄປຫັ້ນ ກະໂຕນລົງຫັ້ນເລີຍ ມັນບໍ່ສະເໝີໄປເນາະ ວ່າໃຫ້ມັນໄປທາງເນາະ ແມ່ນ ຈັ່ງໃດເຮັດຕາມເໝາະສົມດິນເນາະ ເພາະວ່າດິນເຮົາມັນແຄບ ຄັນຊິເຮັດຈັ່ງຊີ້ ທຸກຄົນເອີຍ ກະສຳລັບຄລິບນີ້ກະຊິຂໍຈົບລົງຢູ່ບ່ອນນີ້ເລີຍເດີພີ່ນ້ອງ. ຕ້ອງຂໍຂອບໃຈທີ່ FC ທຸກທ່ານເຂົ້າມາຮັບຊົມແຕ່ຕົ້ນຈົນຈົບເນາະ. ກະມີແຕ່ວ່າມື້ອື່ນກະທາງຊ່າງເຮົາກະເລີ່ມເລີຍພີ່ນ້ອງ ເພິ່ນເລີ່ມຊິເລີ່ມເຊາະເລີ່ມຫຍັງເລີຍໄມ້ນີ້ພີ່ນ້ອງ. ມີແຕ່ວ່າມື້ອື່ນກະດຳເນີນງານ ແຕ່ວ່າມື້ນີ້ກະຍັງຊິລົມເລື່ອງໄຟພີ່ນ້ອງ ກະຊິເອົາໄຟນຳນ້າສາວບໍ່? ເອື້ອຍ ເອີ ນຳເອື້ອຍ ແມ່ນລະ ນຳເອື້ອຍ ນີ້ເຮືອນຫຼັງນີ້ເລີຍ ກະຊິຖາມໄຟ ເລື່ອງໄຟເລື່ອງໂພງອັນເນີ້ຍ ວ່າຊິມາໃຊ້ ມາເຮັດວຽກເຮັດງານກະຕ້ອງໃຊ້ໄຟເນາະພີ່ນ້ອງເນາະ. ກະຊິຖາມເພິ່ນວ່າເພິ່ນຊິໃຫ້ບໍ່ ຄັນເພິ່ນບໍ່ໃຫ້ກະມີແຕ່ວ່າທີມງານ ລະກະນີ້ກະຊິຫາທາງໃໝ່ອີກເນາະ. ກະມີແຕ່ວ່າຊິກະບໍ່ໄດ້ຂ້າມໜ້າຂ້າມຕາເພິ່ນ ຈັກໜ້ອຍວ່າເອົາທາງອື່ນ ບໍ່ເອົາທາງເພິ່ນຫັ້ນນະ ເພິ່ນຊິວ່າເຮົາຂ້າມໜ້າຂ້າມຕາເນາະ. ເອົາ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ສະບາຍດີ.